ບໍ່ ທີແລກຫາວ່ານີ້ຫາໄດ້ນຳກັນ 12 ລ້ານກັບ 394,000. ແມ່ນນີ້ ພໍດີບໍ່ທຳມາໄລ່ຄືນ 175,000 ຄູນ ນີ້ຕົວນີ້ ບວກຕົວນີ້ ນີ້ນະ ຄູນຕົວນີ້. ເນາະ ລະຫວ່າງລໍຖ້າບ່າວຕູນກໍລົດສາຍສົ່ງໄມ້ເພິ່ນເນາະ ບ້ານໜອງນ້ອຍເນາະ ຜູ້ເກົ່າຜູ້ເດີມເນາະ ຢູ່ບ້ານນາຄຳໃຕ້ເນາະ ທາງບ່າວເຜິ້ງກໍມາລໍຖ້າບ່າວຕູນ ກໍເລີຍມາເກັບພາບບັນຍາກາດອີກສ່ວນໜຶ່ງໃຫ້ປ້າລຸງ FC ໄດ້ເບິ່ງນຳກັນເນາະ. ໂຕ ພໍດີທາງພໍ່ທາງລຸງໜວດ ສະບາຍດີເຈົ້າ ສະບາຍດີ ສະບາຍດີ. ອ້າຍ ມື້ວານນີ້ຄືວ່າຢູ່ເມືອງກອກພຸ້ນ. ຮະ? ມື້ວານນີ້ຄືວ່າຍັງຢູ່ເມືອງກອກຢູ່. ເຮົາກໍມາແຕ່ເມືອງກອກໄດ້ນີ້ນະ. ຫາກມາເມືອງກອກແລ່ນຕົງມາພີ້ເລີຍ. ແມ່ນ. ໂອ້ ເຫັນວ່າສັ່ງໄມ້ວ່າຊັ້ນເນາະ. ໂດຍ. ເອົາມາເປັນຊຸດພີ່ນ້ອງເນາະ ເທື່ອລະຊຸດ ທາງປະທານປ້ອງກັບນ້ອງພັດໄຊ ວ່າຊັ້ນຊະເນາະ ສົມທົບກັນເນາະ ກໍໄດ້ມາສ່ຳນີ້ ທັງໄມ້ເຊື້ອລາກໍແມ່ນບໍ່ ໄມ້ເຊື້ອລານີ້ເນາະ. ເອົາ ລຸ້ນເບິ່ງນຳກັນຕື່ມອີກພີ່ນ້ອງເນາະ. ສະບາຍດີ ສະບາຍດີເຈົ້າ. ໂອ້ໂຫ ກະເຕົາລືເນາະ. ເອົາ ບາດນີ້ພີ່ນ້ອງ ເອົາເກັບນີ້ເລີຍບໍ່ນີ້ນະ? ເອົາ ກາບທັກທາຍເດີພີ່ນ້ອງເດີເນາະ ທາງບ່າວເຜິ້ງກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານອີກເຊັ່ນເຄີຍເນາະ ພົບພໍ້ກັບຊ່ອງຢູທູບບ່າວເຜິ້ງເຄີຍຫຼ້າເນາະ. ອໍ ໂຕຮ້ອນຫຼາຍພີ່ນ້ອງເນາະມື້ນີ້. ໂອ້ ງາມດີໄມ້ເຊັ່ນນີ້ເນາະ ງາມ ງາມ ງາມ. ກໍສົມລາຄາຫັ້ນແຫຼະ ບ່າວເຜິ້ງຄືເຈົ້າຮູ້ຫັ້ນແຫຼະ. ໂອ້ ໄມ້ພຽງຊິແພງ ໂຮງງານເພິ່ນແລ້ວນີ້ ໂຍ ຍັງຊິໜັກກວ່າທາງນັ້ນໄມ້ເນາະ. ບໍ່ງາມ ໜັກ ພໍດີໄດ້ໃຫ້ລາວແກ່ມາຄືນ. ແກ່ມາຄືນໂລດບໍ່? ບອກລາວເດ້ວ່າບໍ່ງາມເລີຍແກ່ມາຄືນ. ໂອ້ຍ ຕ້ອງແນວນັ້ນໄດ໋ເນາະ. ລາວກໍເລືອກແນວງາມໃຫ້ລາວ. ເອົາ ເພາະວ່າແນ່ນອນແຫຼະ ຄຳວ່າເຂົ້າຮ້ານເພິ່ນກໍໄມ້ເນາະ. ແມ່ນ ຕາມນັ້ນແຫຼະ ໄປກັບບໍ່ຊ່າງເພິ່ນຫັ້ນແຫຼະ. ໂອ້ ໂຕໄມ້ໜ້າ 15 ບໍ່ນີ້? ຊຸດດຽວ ຊຸດດຽວກັນກັບ ຄືເລີຍເນາະ ເພື່ອນນ້ອງອູນ້ອງອີເພິ່ນພີ່ນ້ອງ. ຄືຊຸດຕົວນັ້ນເລີຍ ເພາະວ່າມັນເຮັດຂະໜາດມັນສ່ຳກັນນະ. ບໍ່ຊ່າງເພິ່ນໄປນຳ. ເສົາເດ້ຊະ ບ່າວຕູນ? ຮະ? ເສົາ ເສົາຫຍັງນະ? ເສົາເຮືອນ ເສົາເຮືອນຕັ້ງຮຽບຮ້ອຍແລ້ວ. ເຮືອນເພິ່ນຕັ້ງນີ້ ໄປຖາມຫາເສົາຢູ່. ໂອ້ ໂຕເນາະ ບໍ່ໄດ້ ຂ້ອຍຫາກໍວ່າຄັ້ງແລກໄດ້ວ່ານ້ອງນ້ອຍ ອັນຢູ່ບ່ອນທີ່ວ່າເພິ່ນຕັ້ງເຮືອນນີ້ນະ ມີແຕ່ໄປນາເພິ່ນ ມີແຕ່ໄປນາເພິ່ນ. ເລີຍ ຂ້ອຍວ່າ ຕັ້ງເຮືອນເລີຍຕິ. ເລີຍ ສ່ວນມາກກໍຢູ່ແຕ່ເໜືອພີ່ນ້ອງເນາະ. ອັນນີ້ນີ້ໄມ້ໜ້າ 15 ຈັກເຊັນກໍແລ້ວອະ ບິນຖືມາຢູ່ແລ້ວອະ. 5 ເຊັນເອົາມາ. ມີບິນ ບໍ່ໄດ້ຈ່າຍເງິນເນາະ. ໂອ້ ໄປເຮືອນນ້ອຍເດີ ເຊັກເບິ່ງໄດ້ ຄັນບໍ່ຄົບກໍບອກເພິ່ນ ຄອມເພິ່ນຍັງບໍ່ທັນເມືອ. 5 ຄູນ 10 ໂຕນີ້ເນາະ. 5 ຄູນ 12 ເລີຍໂຕນີ້. ໂອ້ ງາມເລີຍພີ່ນ້ອງເນາະ. ງາມ ງາມ ງາມ. ມັນຈະຕ້ອງໃຫ້ຄືຄົນຫັ້ນແຫຼະ. ເຫັນບໍ່? ບອກທາງຮ້ານເພິ່ນວ່າຊື້ໃຫ້ຜູ້ສາວວ່າຊັ້ນ. ເພິ່ນກໍເລີຍຈັດມາໃຫ້ຕາມອັນ ຕາມໜ້າງານເລີຍຕິ. ແມ່ນ. ເນາະ ຄືຄົນຫັ້ນແຫຼະ ຄົນຂີ້ຮ້າຍກໍໃຫ້ເບິ່ງດູ ງາມຢູ່ຄົນ ແຕ່ລະມື້. ເອົາ ເຫັນແລ້ວ ໄມ້ເສັດງາມໆ ແມ່ນແຫຼະ. ຂຶ້ນນຳບໍ່? ຂຶ້ນນຳບໍ່? ຍັງບໍ່? ປາຕີ້ຂຶ້ນນຳກັນໄປ ກັບປະທານປ້ອງເດ້. ໃນກະເປົາຈະໄດ້ສະ ກະເປົາຈະໄດ້ສະ ກະເປົາໄວ້ບໍ່ໄດ້ ວ່າເພິ່ນມີບ້ານສອງຫຼັງເດ້ບໍ່? ຄົນຫຼາຍບ້ານເນາະ. ໃບສຳມະໂນຄົວກໍມີສອງບ່ອນເດ້ ໃບສຳມະໂນຄົວກໍໄດ້ ຢູ່ເຊໂປນ ຢູ່ເຊໂປນໃບໜຶ່ງ ຢູ່ພີ້ໃບໜຶ່ງເນາະ. ມີແລ້ວ ລຸງເຫີມເດ້ເຊັນຮັບເອົາ ເຊັນຮຽບຮ້ອຍເດ້. ເຈົ້າວ່າບໍ່ມີໄດ໋ ຊື່ຂ້ອຍກໍມີໄດ໋ຢູ່ພຸ້ນ. ແມ່ນ ເພາະວ່ານາຍບ້ານ ກຸ່ມບ້ານເພິ່ນມາແຈ້ງຊື່ແຈ້ງອາຍຸແຫຼະ. ເຈົ້າໄປເຮັດແນວບໍ່ດີນີ້ ຫ້ວຍ ຮອດບ້ານໂຄກປາຫວາຍກຶກແລ້ວເຈົ້າ. ແຕ່ຢ່າກໍໄດ້ໂລດ. ໂອ້ໂຫ ນ້ອງນ້ອຍ ບໍ່ໄດ້ພໍ້ກັນແຕ່ດົນເລີຍເນາະ. ໂດຍ ມາບາດນີ້ແຫຼະ ຍັງບໍ່ເຄີຍເຫັນຈັກເທື່ອເຮືອນນ້ອງເພິ່ນເນາະ. ໃຫ້ນ້ອງເພິ່ນພາໄປເບິ່ງໄປໜ້ອຍເນາະ. ຜ່ານຢູ່ນີ້ນີ້ກໍໄດ້. ອັນນີ້ເປັນບ່ອນພີ່ນ້ອງກັນນະ. ໂອ້ ຄົນຮູ້ຈັກ. ອໍ ຄົນຮູ້ຈັກ ຂໍໄວ້ໄວ້ນຳເພິ່ນຊື່ໆເລີຍ. ແບບໄວ້ຢູ່ຫັ້ນບໍ່ມີຄົນເຝົ້າກໍບໍ່ແຮງແລ້ວ ເພິ່ນຊິຢືມໄປອັນຂຶ້ນກົກໄມ້ເນາະ. ຮ້ອນເອົາກະເຕົາລຶພີ່ນ້ອງເນາະ. ຂ້ອຍບໍ່ຢ້ານ ຂ້ອຍຢ້ານແຕ່ໂທລະສັບແລ້ວກໍປິວເດນີ້. ແມ່ນ ອັນ ພູມຂຶ້ນສູງແມ່ນຮຽບຮ້ອຍແລ້ວ. ກັ້ນໃຈນຳຢູ່ແຮດຢູ່ນີ້ກະ. ຊິໄປໄດ້ຈັກນ້ຳພີ່ນ້ອງເອີຍ. ໄດ້ດອກ ມື້ນີ້ບໍ່ຮ້ອນປານໃດ. ບໍ່ຮ້ອນນະບໍ່ນີ້? ໄປແດ່ໜ້ອຍໜຶ່ງ. ຈຸດນີ້ແລ່ນເລີຍບໍ່ນີ້? ຮະ? ແລ່ນເລີຍບໍ່? ແມ່ນ. ໄມ້ເຊີລ່ານີ້ກໍແມ່ນເນາະ. ໂດຍ. ຈັກຕັບນີ້ ສີ່ຕັບ. ຄ່ອຍຂີ່ໄປ. ຫ້າ ສີ່ ຫົກ. ອ່ອນແທ້ເລີຍເນາະ. ອ່ອນແທ້ເນາະ ບັດຫົວເສີຍ. ຂ້ອຍລະທໍ້ກັບຊີວິດບາດນີ້. ອ່ອນຄືຮ່າງກາຍຂ້ອຍຕອນນີ້ເລີຍ. ອ່ອນລ້າໄປເບິດແລ້ວ. ອ່ອນລ້າໄປເບິດແລ້ວ. ເອີຍເນາະ. ນັບເບິ່ງນຳກັນອີກຮອບໜຶ່ງ. ອໍ ເນາະ ງາມໄມ້ທາງນີ້ເນາະ ໄມ້ແບບວ່າໄມ້ຄັດເກຣດ ໄມ້ຄັດເກຣດເລີຍເດ້ພີ່ນ້ອງເນາະ ທາງບ້ານເຮົານີ້. ຊື່ວ່າໄມ້ 12 30 ໄຮ່ ໄມ້ຄັດເກຣດ ແຕ່ວ່າໄມ້ເຂົ້າຮ້ານນະ ເປັນໄງນະ. ງາມໆ ລາຄາກໍຊິຕ່າງກັນຢູ່ເດ້ພີ່ນ້ອງເນາະ ຈາກບ້ານເຮົາຢູ່ລາຄາສ່ຳນີ້ ຂຶ້ນໄປເທິງອີກລາຄາໜຶ່ງເນາະ. ທາງນີ້ຊິລາຄາຢາກແຮງກວ່າແດ່ເນາະ. ແມ່ນ. ຊຸດນີ້ຊຸດຂຶ້ນໂຄງບໍ່ ບ່າວຕູນ? ແມ່ນ. ໂຄງຄາເລີຍ. ໂອ້ ນົກອີເພິ່ນນັ້ນແຫຼະ. ໂອ້ ໂດຍ ເຕັມລະບົບເລີຍ. ເຈົ້າພາກັນເຂົ້າມາແຕ່ພຸ້ນບໍ່? ຍົວ ແມ່ນ ແມ່ນ ໄດ້ອອກມາແຕ່ພຸ້ນລະ. ຍົວໝົດເຊັດໃຫຍ່. ທາງພໍ່ຊ່າງເພິ່ນທາສີແປ້ນລົມຢູ່. ໃຄດອກ ເພິ່ນຫັກແຂ້ວ ມັນບໍ່ກັດມືດອກໄມ້ກໍໄດ້. ຄັນວ່າບໍ່ກັດມືຊິເອີໂລດແຫຼະ. ເອົາມາແກ່ມາແຕ່ບ້ານໃດອ້າຍ? ຮະ? ນາກ້ອຍໂຄກ. ນາກ້ອຍໂຄກ. ແມ່ນ. ໂອ້ ໂດຍໆ ກໍບໍ່ໄກຕິເນາະ ມາແຕ່ນີ້ແຕ່ຫັ້ນມາເນາະ. ຢູ່ວັດນັ້ນເດ້. ໂຄ້ງເນາະ. ໂຄ້ງ. ໂອ້ ດົງຢາງບ້ານບ່າວໄລພຸ້ນຕົວະ. ແມ່ນ ບາງນະ ລົງໄປຢູ່ຊ້າຍມືຫັ້ນນະ. ໂອ້ ໂດຍໆ. ແກ່ໄມ້ມາຈັ່ງຊີ້ ເພິ່ນບໍ່ເກັບຄ່າທາງຄ່າຫຍັງບໍ່? ຂໍເພິ່ນ. ຂໍເພິ່ນ. ໂດຍ ຄັນຖືວ່າຊ່ວງນັ້ນເພິ່ນກໍຂໍກໍໄດ້ເສຍຄືເກົ່າເນາະ. ອ້າຍກໍອອກມາກໍໄດ້ບໍ່ ແມ່ນບໍ່ວ່ານະ ກໍໄດ້ວ່າ ຕັ້ງທ່າ ທ່າທະເລີຢູ່ຕິ. ຕັ້ງລຳ ງາມໄມ້ອັນລະເນາະ. ຄຳວ່າສ່ຳນີ້ນີ້ແທບຊິບໍ່ໄດ້ກົບເລີຍ ຂຶ້ນດາກໃສ່ເລີຍເດ້ນີ້. ຄັນຊິກົບກໍຢ້ານເສຍດາຍໄມ້ເດ້. ກໍຄືຊິນີ້ໃສ່ເລີຍໂລດນີ້. ຄັນ ເນາະ ເຮັດພວກກົບ. ໂອ້ ງາມ ໄມ້ເພິ່ນງາມອີ່ຫຼີເດ້. ແດງອ່ອງຕອງເດ້. ນະ. ລົດສາຍສົ່ງເພິ່ນເນາະ. ໄມ້ 48 36 36 ເຊັນ. 36 ເຊັນເນາະ ໄມ້ 48 ຕົວນີ້. ເຊື້ອລາ ຫົກຕັບ. ຫົກຫ້າ 30 30 ແຜ່ນ ເພິ່ນເຮັດພັດລົມເດ້ພີ່ນ້ອງເນາະ. ຫົກ ແປດ 12. ໂອ້ ແປ້ນ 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 ເພິ່ນຊິເອົາແປ້ນ ຫຼືໄມ້ເຊື້ອລາເຮັດພັດລົມນີ້? ໄມ້ 5 ຄູນ 15. ໂອ້ ເອົາແປ້ນເຮັດພັດລົມເນາະ. ອັນນີ້ເຮັດພໍດີ ເອີ້ນຫຍັງກໍ ປິ່ນຈົວ ໃສ່ຄວນບໍ່ ອັນແຫຼມໆໜ້ອຍເນາະ. ໂດຍ ໂອ້ ເພິ່ນເລືອກເປັນໄມ້ສີໄມ້ສັກທອງເດີພີ່ນ້ອງເດີເນາະ. ລຸ້ນເບິ່ງພີ່ນ້ອງເນາະ ທາງບ່າວເພິ່ງກໍບໍ່ເຄີຍເຫັນເຮືອນນ້ອງເພິ່ນຕິດຕັ້ງຢູ່ນີ້ຈັກເທື່ອ ກໍຜ່ານໄປຜ່ານມາຢູ່ ແຕ່ວ່າບໍ່ໄດ້ທັນສັງເກດຫັ້ນນະເນາະ. ກັບອີກຢ່າງໜຶ່ງ ທາງບ່າວເພິ່ງກໍຄ່ອນຂ້າງຢູ່ແຕ່ເຊໂປນເນາະ ກັບທີມງານສ່ວນໃຫຍ່ຫັ້ນນະ. ໂດຍ. ສີ່ ຫ້າ ຫົກ ຫົກ 5 ຄູນ 12 4 ແມັດ ຫົກໂຕ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກ ເອົາຈຳນວນໝົດ ຄືກັນ. ເອົາ ມາພໍດີລະ ບາດນີ້ເງິນໃນມືຄົບແລ້ວກະຊິຈ່າຍເງິນຈ່າຍຄຳທາງອ້າຍລາວກ່ອນ ກັບບ້ານ. ເອົາເນາະ. ກັບໄປແລ້ວ ເອົາພີ່ ໄປບ້ານຈິງ ເມືອນັ້ນແຫຼະ ໂຕບໍ່ຢາກໄດ້ ເຕັງຊິແກ້ເມືອ ເຕັງພຸ້ນລະ. ຖຽງນາຍັງວ່າງຢູ່ເດ້ຕິ. ເອົາມາເຂົ້າຮົ່ມໄດ້ເດີ. ມາພີ້ກໍໄດ້ ປະຕູນພີ້ ນີ້ ຫັນໜ້າຊະນີນີ້ ນີ້ ພີ້ ມາພີ້. ເອົານີ້ແຫຼະນີ້. ຍາກນີ້ພີ່ນ້ອງ ຊ່ວງທ່ຽງໆ ນີ້ອາກາດມັນຮ້ອນນີ້ກໍເລີຍ ຫາມຸມກໍຍາກຕິ. ໄປຫາມຸມເບິ່ງ ຫາມຸມເບິ່ງ. ໜ້າສາວນ້ອຍຈົນແດງໝົດແລ້ວນະ. ເອົາເຫຍົາໄປຂ້າງໜຶ່ງແລ້ວນະ. ໂອ້ຍເນາະ ຂ້ອຍຊິບໍ່ຢາກກ້າໄປນຳຫຼັງແລ້ວດອກ ພົກໄປກ້ອນໃຫຍ່ໂພດ ຢ້ານເລີຍ. ໂອ້ ຂ້ອຍຊິ ນະ ເບິດເນື້ອເບິດໂຕລາວກໍຊ່ຳນີ້ແຫຼະນະ. ຂ້ອຍຂອງອູນ້ອງອີນີ້ກະ ຂ້ອຍບໍ່ຢາກໄປນຳດອກແນວນີ້ຮະ ຢ້ານເດ້ ພົກຫຼາຍໂພດວ່າ ຢ້ານເຂົາລັດເດ້. ເອົາມານີ້ໂຕນັ້ນ ໃຫ້ໂຕນີ້ 6 ລ້ານ ທີ່ໂຕຝາກໃຫ້ອ້າຍຖືແຫຼະ. ໂດຍ ກໍຄືງົບກ້ອນນີ້ກໍຊິຮູ້ດີແຫຼະພີ່ນ້ອງເນາະ ກໍທີ່ວ່າຈະເປີດຮວມສົມທີ່ວ່າຈະຊື້ລົດ. ໂດຍ ອັນນີ້ແຕ່ວ່າສ່ວນທີ່ເຫຼືອກໍແມ່ນຢູ່ນຳນ້ອງເພິ່ນ ປັດໄຈນີ້. ໂອ້ ຫາຍແລ້ວຈັກກວ່າເດີ ໃຫ້ລາວຊິໄດ້ແກ້ເມືອແລ້ວເນາະ ບາດນີ້ ເນາະ ນຳນ້ອງປັດໄຈກະແລກມາກໍໄດ້ 8 ລ້ານປາຍ. ຖືຢູ່ລະ ຖືບໍ່? ຖື ນຳມັນກ່ອນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໂອເຄ ທັງໝົດເທົ່າໃດນະ? 2,744,000 444,000 12 ລ້ານ. ນ້ຳມັນເຮົາບໍ່ທັນໄລ່ເຂົ້າ ຂໍນ້ຳມັນຕື່ມແດ່ ຊ່ອຍກັນ 2 ລ້ານ 7 ແສນ ແມ່ນ 12. ນີ້ເດ້ ໂຕນີ້ເຮົາມາໄລ່ໂຕນີ້ບໍ່ຖືກເດີ ໂຕນີ້ ນີ້ໄລ່ວ່ານີ້ມັນບໍ່ຖືກເດ້ ມັນມີໂຕ 175,000 ເຮົາມາຄູນຫົກນີ້ມັນອອກລ້ານກັບ 50 ພັນຫັ້ນນະ. ແລ້ວຍອດລວມບັດນີ້ ຍອດລວມນີ້ ໄລ່ນຳກັນໄດ້ນະ 12 ລ້ານ 7 ແສນ 44 ພັນ. ແມ່ນ ອັນນີ້ບວກຄ່ານ້ຳມັນນຳບໍ່? ຍັງບໍ່ໄດ້ບວກຄ່ານ້ຳມັນ ຍັງບໍ່ໄດ້ບວກຢູ່. ແມ່ນ ເຮົາຂໍນຳແດ່ ຄືວ່າໃສ່ຫຼາຍນ້ຳມັນນະ. ເມື່ອວານນີ້ຫາ ບໍ່ ມັນໄລ່ໂຕນີ້ຜິດເດ້ ເຮົາໄລ່ມາໄລ່ຄືນນະ ໄລ່ຄືນໂຕນີ້ ໂຕນີ້ລະຜິດ ໄລ່ເບິ່ງ ໄລ່ນຳກັນ ໄລ່ນຳກັນບໍ່ເປັນຫຍັງ ໄລ່ເບິ່ງ ເອົາໃສ່ ໂຕນີ້ເນາະ. ແມ່ນ ໂຕ 5 ຄູນ 12 ນີ້ ແມ່ນ ແມ່ນບໍ່? 175,000 ເຮົາເອົາອອກແຕ່ 700,000 ວ່າ ຫົກໂຕ 700,000 ມັນບໍ່ຖືກນະ. ນຕ້ອງ 1 ລ້ານກັບ 50 ພັນ. ເອົາ ຄັນວ່າອ້າຍໄດ້ຄົບ ແລ້ວກໍ ໄລ່ນຳກັນ ໄລ່ຄືນໄດ້ ມາໄລ່ຄືນ. ເອົາ ລອງເບິ່ງ ເອົາອັນເຄື່ອງຄິດເລກອອກມາເບິ່ງຫາເນາະ. ມີຢູ່ບໍ່ເຄື່ອງຄິດເລກ? ໂທລະສັບ ຖົງເສື້ອເຈົ້ານັ້ນ ບ່າວຕູນ. ລອງໄລ່ເບິ່ງອັນລາຍລະອຽດໃຫ້ປ້າລຸງເພິ່ນເບິ່ງເນາະ. ເອີ ໄດ້ແລ້ວກໍຊິບໍ່ໄດ້ລະວ່າ ເຫັນວ່າກໍໄດ້. ແມ່ນ ເພິ່ນບໍ່ຕົວະດອກ ຫາກຢາກໃຫ້ວ່າ ໃຫ້ປ້າລຸງເພິ່ນໄລ່ເຫັນຕົວເລກເລີຍຫັ້ນນະເນາະ. ເອົາ ສຸດແລ້ວແຕ່ວ່າ ຕອນທີ່ວ່າໄລ່ມື້ວານນີ້ ທັງອ້າຍລາວລືມໄລ່ອັນນີ້ເນາະ. ວ່າທີແລກຫາວ່ານີ້ໃຫ້ໄລ່ນຳກັນ 12 ລ້ານກັບ 394 ພັນ. ຕົວນີ້ບໍ່ທຳມາໄລ່ຄືນ 175,000 ຄູນ ນີ້ຕົວນີ້ ບວກຫົກຕົວນີ້ ນີ້ນະ ຄູນຕົວນີ້. ໂອເຄ ໂອເຄ ຄູນຫົກເນາະ. ຄູນຫົກ ເດ້ ບໍ່ແມ່ນຜິດນະ 175,000 ຄູນສອງ ເອົາ ລ້ານ 50 ພັນ ລ້ານ 50 ພັນ ເອົາລາຍວັນອອກ 700,000 ນະ. ໂອ້ ງ່າຍ ຖືກລະ ແຕ່ບັດນີ້ ຍັງດອກ ເອົາ ຖືກກໍໄລ່ຄືນໃໝ່ ກໍແນວວ່ານັ້ນ ກໍໄປຫາເພິ່ນຢູ່ຮ້ານ. ແມ່ນ ບໍ່ຍາກ ໄລ່ຄືນ ຮ້ານເພິ່ນກໍບັກໃຫຍ່ໜຶ່ງ ເພິ່ນບໍ່ຕົວະດອກວ່າເນາະ. ຫຼາຍສາຂາຢູ່ເພິ່ນກໍ ຢູ່ໃສນຳນີ້? ຢູ່ນະຄອນໂຄກ ໂນນຍາງ ແລ້ວບ້ານດ່ານນາພານ ເມືອງໄຊພູທອງ. ໂນນຍາງນີ້ ເຈົ້າວ່າຮ້ານໃຫຍ່ໆ. ແມ່ນ ຮ້ານໃຫຍ່ເລີຍ. ຮ້ານໄດ້ບໍ່? ແມ່ນ ອັນກັບນ້ອງຊາຍ. ບໍ່? ແມ່ນ ເຫັນຢູ່ ແລ້ວບ້ານໄຜ່ລ້ອມ ລ້ອມໂຄກແລ້ງ ເມືອງຈຳພອນ. ໄຜ່ລ້ອມໂຄກແລ້ງເດ້. ແມ່ນ ອາລັນເດ້. ອັນ ຕື່ມອີກຫົກເນາະ. ເພາະວ່າຂາຍລົດໝູຕົວນັ້ນ ເອົ້າ ກໍດີເດ້. ກຳລັງງາມເດ້ນະໝູຕົວນັ້ນ. ເອີ ບໍ່ ໄປເອົາແລ້ວ. ປະມານຈັກໂມງອ້າຍມາອອກ? ອອກປະມານ 10 ໂມງ. ອໍ ມາຮອດນາ ອ້າຍນ້ອງພະນັກງານຢູ່ຫັ້ນລັດອີກໜ້ອຍໜຶ່ງ ໃນວັດນາບະໄລຫັ້ນ. ໂອ້ຍ ໄປແກ່ໄປໃຫ້ເຂົາ ເອົາພື້ນທີ່ແລ້ວ ເອົາໄປຊອຍເຂົາທາງນີ້ວ່າ. ເອີ ເພິ່ນກໍ ອຳນວຍຄວາມສະດວກ. ພໍແລ້ວບໍ່? ວ່າໄລ່ຄົບກ່ອນ. ຈັກລ້ານຕົວນີ້? ໄມ້ມັນຫຼົ່ນນ້ອຍເນາະ ໝ່ອງນີ້ມັນຫຼົ່ນ ຮ້ອນເລີຍຕະຫຼອດ. ນີ້ເບົາຕາແລ້ວຕິ ໜ້າຜາກເຫຼື້ອມມາບໂລດບໍ່? ມາບເລີຍ. ຫົກບວກຫົກເປັນ 12 ເນາະ 12 ລ້ານ ລວມທັງໝົດນີ້ 12 ລ້ານ 744 ພັນບໍ່? ແມ່ນ. ອັນນີ້ຍັງບໍ່ທັນໄດ້ບວກ 44 ຢາຊະໂຕ ປັດ 44 ອອກ ປັດອອກໄປຊະ 44 ນີ້ ເອົາແຕ່ 700,000 ເນາະ. ແມ່ນ. ແລ້ວກໍບວກຄ່ານ້ຳມັນເພີ່ມເພິ່ນອີກ ບາດນີ້ເພິ່ນຂໍນຳ. ຂໍນຳ ດຽວເຮົາຊິອອກ ຫຼຸດໃຫ້ບໍ່ໄດ້ບໍ່ ຄ່ານ້ຳມັນຕາມເວົ້າກັນວ່ານີ້? ເອົາແສນໜຶ່ງໄປ. 700,000 ບາດນີ້. ເອີ ໄດ້ແຕ່ 2 ລິດເດ້. ບໍ່ໄດ້ ໄດ້ຊ່ຳໄດ້ຢູ່ 60 ພັນ. ແມ່ນ. ຊ່ຳໄດ້ຢູ່ 2 ລິດ. ເອີ ເພາະເພິ່ນປັດ 40 ພັນອອກເດ້ພີ່ນ້ອງເນາະ. ເອົາ ຊ່ອຍກັນຢວນໆກັນພີ່ນ້ອງເນາະ. ເອົາ ລອງໃຫ້ອ້າຍເພິ່ນນັບເບິ່ງກ່ອນວ່າພໍບໍ່? ນັບພໍແລ້ວ ພໍແລ້ວແຫຼະ ສະບາຍ ພໍແລ້ວ ໜຶ່ງ ສອງ. ບໍ່ ນັບເບິ່ງນຳເດີ ແໜມເດີ ເດີ. ວ່າເພິ່ນວ່າ ປາຍມັນນັ້ນເປັນຂອງເພິ່ນ ອັນຕັບມັນເປັນຂອງເມຍ. ເອົາ ເວົ້ານົວຫົວມ່ວນພີ່ນ້ອງເນາະ. ຈັບຖືແລ່ນເລີຍແຫຼະ. ໜຶ່ງ ສອງ ສາມ. ອັນນີ້ບໍ່ແມ່ນຫຍັງເດ້ ໃຫ້ເພື່ອຄວາມຊົວ ແປດ ເກົ້າ 10. ເຮົານັບເບິ່ງອີກເທື່ອໜຶ່ງ ໃຫ້ເພິ່ນນັບເບິ່ງອີກເທື່ອໜຶ່ງ. ຕ່າງຄົນຕ່າງວ່າຄົບ ເກົ້າ 10 ໂອເຄ. ແຕ່ບໍ່ຄົບກຳລັງແລ້ວບໍ່ມີໃຫ້ໄດ້ບັດນີ້. ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ເມື່ອນັບຄືນວ່າບໍ່ຄົບນີ້ ເອີ ຊິໄດ້ນຳນາງນ້ອຍແລ້ວ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ຄືວ່າໄດ້ ຫ້າ ຫົກ ເຈັດ ແປດ ເກົ້າ 10. ໄປຢູ່ ໄປ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເກົ້າກັບໃບໜຶ່ງ. ຄົບ ຄົບ ເກົ້າໃບໜຶ່ງ. ເກົ້າໃບໜຶ່ງ. ອີກໃບໜຶ່ງບໍ່? ແມ່ນ. ຍັງອີກໃບໜຶ່ງຢູ່. ແມ່ນ. ຫຼຸດບໍ່ໄດ້ບໍ່? ຄືນ້ຳມັນ ຊ່ອຍກັນ ຊ່ອຍກັນ. ເອີ ໃຫ້ຊ່ອຍເຮົາ ຂອບໃຈ ຂອບໃຈ ຊ່ອຍລາວແຫຼະ ຄ່ານ້ຳມັນ. ເອົາ ເອົາ ໂອເຄ ເອົາ ຖ່າຍຮູບມັນຈັກໜ່ອຍມາ. ເອີ ໂອເຄ. ຂອບໃຈ ຂອບໃຈຫຼາຍເດີ. ໂດຍ. ວ່າກັນໃໝ່ ພົວພັນໃໝ່. ໃຊ້ບໍລິການອີກຮອບ. ເຮົາຈະເມືອລັດນຳທາງເລີຍນີ້. ເມືອນຳບໍ່ໄດ້. ຂອບໃຈ ຂອບໃຈ. ກັບກ່ອນ. ໂດຍ ໂດຍ ໂດຍ. ຂອບໃຈຫຼາຍໆເດີ. ເຈົ້າ. ໄປ ໄປມື້ໜ້າພຸ້ນລະເນາະ. ໂຕ ເຈົ້າອີກ ອັນ ນາງນ້ອຍ ເຈົ້າເອົາອັນເຕັນມານອນເຝົ້າໂລດບາດນີ້. ເຂົາມາຢືມໄປອັນໃດ ເຂົາມາຢືມໄປຕອກກົກໄມ້ໄດ້ນະ. ກີ້ນີ້ຍັງວ່າຢາກໜັກໆຢູ່ ບາດນີ້ແປກັບແຊບ. ຍັງສູ້ຢູ່ບໍ່ ຂ້ອຍນະບໍ່ເພິ່ນ? ສູ້ໆ. ຍັງສູ້ຢູ່ເນາະ. ແຫຼະ ໂຊຕາຍັງສູ້ໄດ້ຢູ່. ໃສລະ ເອົາໝວກອອກໃຫ້ປ້າລຸງເພິ່ນເບິ່ງຢູ່ເນາະ. ຜົມດຳໆ ເທີຊ່າງມາທຳໃຫ້ມັນດອນ. ເອົາ ບໍ່ວ່າພີ່ນ້ອງເນາະ ສົງກົງສົງການ. ຖືວ່າໄມ້ນີ້ຄົບເນາະ. ກະ ໂດຍ ເປັນເງິນກະທີແລກຫາເພິ່ນໄລ່ມື້ວານນີ້ 52,394,000 ພີ່ນ້ອງເນາະ. ແລ້ວບັດນີ້ເພິ່ນວ່າເພິ່ນໄລ່ຜິດ ເພິ່ນໄລ່ຜິດ ແລ້ວເພິ່ນໄລ່ໃໝ່ອີກ ຕົກມື້ນີ້ 12,800,000 ລວມທັງຄ່ານ້ຳມັນ ເກືອບ 13 ເນາະ. ເກືອບ 13 ລ້ານ. ໂອ້ ເກືອບບໍ່ພໍ. ສຽດຊິວຕິ ສຽດຊິວ. ຂົນຄູ່ໃຫຍ່ໂລດບໍ່? ແຕ່ວ່ານົກກໍແມ່ນຂົນຄູ່ໃຫຍ່ແລ້ວນະ. ເອົາ ຖືວ່າໄດ້ຄົບໃນສ່ວນນີ້ກໍໂອເຄແລ້ວ ແຕ່ວ່າໂລ່ງໃຈອີກຂັ້ນຕອນໜຶ່ງເນາະ ເພາະວ່າເຫັນທີລະຢ່າງທີລະ ພີ່ນ້ອງ ກໍໄດ້ ເຮົາກໍເອົາຕາມງົບຄືເວົ້າຫັ້ນແຫຼະ. ໄດ້ສ່ຳໃດກໍເອົາສ່ຳນັ້ນ ເຮົາຈະໄດ້ຮູ້ແຈ້ງ FC ນຳ ຜູ້ໃຫຍ່ເພິ່ນໄດ້ເຫັນນຳກັນ ວ່າຂາດຫຍັງແດ່ ມັນບໍ່ພໍໃນສ່ວນໃດແດ່. ອັນນີ້ຖືວ່າຊຸດເຄື່ອງເຮືອນນັ້ນພ້ອມ ໄມ້ໂຊລາ ໄມ້ໂຊລາ ແອ້ມຄວັນແອ້ມຫຍັງພ້ອມ ເປັນເຊັດໄປເລີຍພີ່ນ້ອງ ຄືເຮືອນນ້ອງອູນ້ອງອີແຫຼະ ຕົວນີ້. ທີ່ເຫຼືອຂາດແຕ່ອາລູຊິງເນາະ ອາລູຊິງ ຄ່າຊ່າງ ຄ່າຊ່າງ ໂຕຫຼັງຄາ ຕົວນັ້ນແຫຼະ ໃນຈຸດນັ້ນ ແລ້ວມີມາຫາໄດ້ກໍຈັ່ງຄ່ອຍວ່າກັນ ຄືອ້າຍເວົ້າຫັ້ນແຫຼະ ແຕ່ວ່າມັນບໍ່ນັ້ນກໍ ຄຳພວກຂາຍກໍຂາຍແລ້ວ ງົວກໍໄດ້ ເອົາໄວ້ເຮັດຫຍັງ ຄັນອັນ ຄັນຢູ່ໃຫ້ເຂົາໂຮມໄວ້ ບໍ່ມີແນວມຸງນີ້ ຫ້ວຍດອກນີ້ເນາະ ຝົນຕົກໃສ່ນີ້ໂດດ ຄືວ່າແຫຼະເນາະ ຄືວ່າໂຕກໍຂຶ້ນໄປກອດໄວ້ກໍໄດ້ ເອົາເສື້ອໄປຕຸ້ມໄວ້. ເອົາ ເພື່ອເປັນການບໍ່ເສຍເວລາເນາະ ກະສົມມາພາຄວນແລ້ວ ທັງບ່າວຕູນກໍໄດ້ ກໍມີແຕ່ວ່າດຽວທັງບ່າວຕູນໃຈ ທັງນ້ອງນ້ອຍ ຂອບຄຸນຂອບຄຸນທັງອ້າຍໃຫຍ່ໃຈດີເພິ່ນກ່ອນເນາະ ແລ້ວຈັ່ງຄ່ອຍທັງນ້ອງພັດໄຊ ທັງຜູ້ໃຫຍ່ ທັງນ້ອງພັດໄຊອີກທ່ານໜຶ່ງເນາະ. ກໍມີແຕ່ວ່າເປັນທັງອ້າຍໃຫຍ່ໃຈດີເດີ ຢູ່ສະຫະລັດອາເມລິກາ ອ້າຍລາວກໍເປັນຄົນລາວນີ້ແຫຼະ ໂດຍ ໄດ້ຊົດຊ່ອຍມາ ຄັ້ງນີ້ກໍມີແຕ່ຢາກໃຫ້ເຈົ້າຂອບຄຸນຂອບຄຸນທາງອ້າຍລາວເດີ ໃຫ້ພອນໃຫ້ໄຊທາງອ້າຍລາວແດ່ ຂຶ້ນຢູ່ດີມີແຮງແຫຼະ ເຮົາເວົ້າຜ່ານໄດ້ແລ້ວ. ຂໍຂອບຄຸນຂອບຄຸນອ້າຍໃຫຍ່ໃຈດີຈາກ ຕ່າງປະເທດ ອ້າຍ ຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆເດີ ສາ ທຸ. ໂອ້ ເຂົາເຈົ້າວ່າຂີ້ຄ້ານຕັ້ງເຂົ້າຢູ່ ບໍ່ເອົາເດ້ຕົວນັ້ນເດີ ເອົາໃໝ່ໆ ຢ່າແຫຼະ ຢ່າແຫຼະ ບໍ່ເປັນຫຍັງເນາະ. ເອົາ ກໍມີແຕ່ພຸ້ນລະ ທັງອັນ ຂອບຄຸນຂອບຄຸນທັງຜູ້ໃຫຍ່ ທັງນ້ອງພັດໄຊກໍໄດ້ເດີ ແຕ່ວ່າທາງນ້ອງພັດໄຊກໍຫຼາຍຄົນພີ່ນ້ອງເນາະ ເພິ່ນສົມທົບກັນ ກໍມີແຕ່ວ່າຂອບຄຸນຂອບຄຸນຜູ້ຫຼັກຜູ້ໃຫຍ່ເບິດຜູ້ທຸກຄົນຫັ້ນແຫຼະ. ໂດຍ. ຂອບຄຸນຂອບຄຸນອ້າຍໃຫຍ່ໃຈດີ ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈດີເບິດທຸກຄົນ ຂອບຄຸນຂອບຄຸນພໍ່ໆແມ່ໆ ຂໍໃຫ້ພໍ່ແລະແມ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆເດີ ສາທຸ ເນາະ. ເອົາ ກໍຖືວ່າມາຮອດເສັດສິ້ນເປັນທີ່ຮຽບຮ້ອຍພີ່ນ້ອງເອີຍ ມີແຕ່ວ່າຫາຜ້າເດີ ມາປົກໄວ້ ແມ່ນ ຢູ່ໃນຖຽງນາເຈົ້ານີ້ ເອົາມາປົກຄຸມປິດ ໄວ້ຈຸບເຈືອ ແລ້ວມາເຕັງໄວ້ ຕາມຮອດມື້ເຮັດ ພໍເຖິງເຮັດເຮືອນເຮັດຊານ ມັນກໍຍັງເວົ້າບໍ່ໄດ້ພີ່ນ້ອງເອີຍ ເອົາຕາມງົບວ່າຊັ້ນຊະ ຖ້າງົບມາມື້ໃດ ມີພ້ອມ ແລ້ວເຮົາກໍຊິໃຫ້ທາງຜູ້ໃຫຍ່ຍາວເພິ່ນມາເຮັດນະ ເພາະວ່າຄ່າສ້າງເຕັມນີ້ກະປະມານ 15,000 ບາດ ຖ້າລວມເປັນ ຖ້າວ່າມາເປັນກີບນີ້ກະຕົກຢູ່ປະມານ 10 ລ້ານພີ່ນ້ອງ ສຳລັບຄ່າສ້າງນະ ກະແຈ້ງໃຫ້ຮັບຮູ້ນຳກັນເນາະ. ຄະແນນວ່າແບບ ຄະແນນວ່າແລ້ວເບິດເລີຍ ທັງອັນນັ້ນຈິງກະລວມໆສາມພຸ້ນແຫຼະ ຫຼັກ 30,000 ທັງຄ່າສ້າງນຳຫັ້ນນະເນາະ. ໂດຍ ປະມານພຸ້ນໄດ໋ ຫຼາຍຢູ່ ໜັກຢູ່ ໄກຢູ່ ກໍຄ່ອຍເປັນຄ່ອຍໄປ ແມ່ນ ໄດ້ສ່ຳໃດເອົາສ່ຳນັ້ນ ເບິດຫັ້ນແລ້ວກໍຈົບກ່ອນ ໜ້າຟ້າໃໝ່ມາກໍຄ່ອຍວ່າກັນອີກ ແລ້ວເຂົ້າແລ້ວນ້ຳ ເຂົ້າຂຶ້ນແລ້ວ ໄດ້ເຂົ້າຫຼາຍກໍຂາຍ ໄປເຮືອນເດ້ ຈະໄດ້ຊະເນາະ. ເອົາ ໂອເຄ ຈະມີແຕ່ວ່າທັງອ້າຍຂໍຕົວລາກ່ອນ. ໂດຍ ຄືກັນນັ້ນແຫຼະເນາະ ລ່ຳລາແລ້ວບາດນີ້ເນາະ. ຖືວ່າມາສົ່ງ ໃໝ່ກໍມາສົ່ງເປັນທີ່ຮຽບຮ້ອຍ ປອດໄພ ມາເຖິງແລ້ວພີ່ນ້ອງເນາະ. ໄປ ສະບາຍດີທັງເດີ. ສະບາຍດີເດີ. ໂອ້ຍ ສະບາຍດີທັງນ້ອງຂວັນໄຊນຳເນາະ ທັງນ້ອງເພິ່ນ ມາ ຊ່ວຍກັນນີ້ແຫຼະ ເອົາໃຫ້ທາງອ້າຍເພິ່ນ ຕໍ່. ເອົາ ພີ່ນ້ອງເນາະ ກະຮຽບຮ້ອຍເນາະ ນັດໝາຍຊື້ໄມ້ຕອກຂອງຕາມບ້ານນ້ອງນາງນ້ອຍ. ເອົາ ທາງເຮົາກະມາຮ່ວມເປັນສ່ວນໜຶ່ງ ເກັບພາບບັນຍາກາດໃຫ້ພໍ່ລຸງ FC ໄດ້ເບິ່ງໄດ້ຮັບຊົມ ພີ່ນ້ອງເນາະ ກະໄປທີລະຂັ້ນຕອນວ່າຊັ້ນຊະເນາະ. ໄມ້ຕອກຂອງຕາມກະມາແລ້ວ ຂຶ້ນຫຼັງຄົງຫຼັງຄາກະອີກສ່ວນໜຶ່ງເນາະ ເອົາສ່ຳງົບວ່າຊັ້ນຊະ. ເອົາ ສຳລັບຄລິບນີ້ ທາງບ່າວເຜິ້ງກັບບ່າວຕູນຂໍໂຕເດີນທາງກ່ອນ ພີ່ນ້ອງເນາະ. ຜູ້ໃດພົບພໍ້ກັນຢູ່ເໜືອເນາະ ຢູ່ເຊໂປນ ເມືອງເຊໂປນ ແຂວງສະຫວັນນະເຂດ. ໄປລະພີ່ນ້ອງ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ສະບາຍດີເຈົ້າ.